ສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີ ສະບາຍດີ FC ໝົດທຸກຄົນເດີ. ມື້ນີ້ບ່າວສວນວ່າ ຄິດພໍ້ຢ່າງໜຶ່ງກໍຄືເງິນທຶນເພິ່ນນັ້ນ ເອົາໄປລົງເຊີມມະຂາມນີ້ ຢ້ານມັນມີພໍ້ພີ່ນ້ອງ. ໄປ ດຽວເຮົາມາຖາມເພິ່ນນຳກັນ. ໄປເຊີມມື້ນີ້ບ່າວສວນ. ສະບາຍດີ ສະບາຍດີກ່ອນ. ອັນນີ້ຄືບ່າວສວນນີ້ຢາກໄປສົ່ງເຄື່ອງ ໂອ້ ຢູ່ພຸ້ນແຫຼະ ຢູ່ບ່ອນນັດໄວ້ຫັ້ນແຫຼະ. ໂອ້ ບ່ອນນັດເພິ່ນໄວ້. ໂດຍ ພໍ່ຄ້າມາແຕ່ຫຼັກ 3. ໂອ້ ນີ້ກະ ເຮົາກະຊິໄປສົ່ງເພິ່ນ. ນັດໄວ້ແລ້ວກະ ຊິໄປສົ່ງມະຂາມໃຫ້ເພິ່ນບັດນີ້ເນາະ. ໂດຍ ນັດໄວ້ມື້ເຊົ້ານີ້. ໂອ້ ສົ່ງມະຂາມໃຫ້ເພິ່ນ. ພໍໄດ້ທຶນຊື້ໝຸນ. ໂອ້ ເງິນໝຸນບໍ່ມີຫັ້ນນະ. ເພາະວ່າຊິເອົາໂຕອັນ ໂດຍ ເງິນໄປຂາຍນີ້ແຫຼະ ຊິເອົາໄປຊື້ຕໍ່ ຍັງເຫຼືອ 50,000 ໃນຖົງນີ້. ໂອ້ ເງິນນະຍັງເຫຼືອ 50,000. ຂາຍຕໍ່ກະຊິເອົາກຳໄລໃນນີ້ ກຳໄລຕະຫຼາດກະຢູ່ໃນນີ້. ແລ້ວກະຢູ່ໃນຫັ້ນແດ່ ເພິ່ນເລີຍເລັ່ງ ສະເພາະກຳໄລມັນນະ ຍັງເຫຼືອ 50,000. ໂອ້ ກະໃສ່ນ້ຳມັນຈັກໜ້ອຍກະໝົດ. ກຳໄລມັນ ຈັກໜ້ອຍກະໃສ່ນ້ຳມັນໄປສົ່ງອີກ. ໂດຍ ໃສ່ນ້ຳມັນ ໃສ່ນ້ຳມັນມາແຕ່ຕະຫຼາດ ໃສ່ໄວ້ນ້ຳມັນ. ໂອ້ ໃສ່ໄວ້ ຍາມມື້ອື່ນເຊົ້າຫັ້ນເດ້. ມື້ອື່ນເຊົ້າເຮົາບໍ່ໄດ້ໄປ. ຖ່າຍຮູບກ່ອນ. ອັນນີ້ກະຄືທຶນບ່າວສວນບໍ່ພໍ ແລ້ວກະໝຸນນຳ. ໝຸນທາງນີ້ວິດທາງນັ້ນ ໝຸນທາງນັ້ນວິດທາງນີ້. ໂອ້ ຢ້ານສູນເງິນ ຢ້ານເງິນໝົດ. ຢ້ານທຶນຫາຍ ຢ້ານທຶນຫາຍ ກຳໄລໝົດ. ໂດຍ ອັນນີ້ກະບ່າວສວນກະ ຊິເອົາໄປສົ່ງ ໄປສົ່ງເພິ່ນແຫຼະ. ໂອ້ ກະໄດ້ຫຼາຍໂລ. ປະມານຊ່ຳນີ້ກະ 10 ໂລ 10 ໂລເນາະ. ໂອ້ ຖົງແດງ ໂຕນີ້ກະ 11 ໂລ ໂຕນີ້ 11 ໂລ. ໂດຍ ຂອງມັນໜັກມັນເຕັງ. ໂອ້ ໂຕນີ້ກະ 13 14 ໂລ ໂຕນີ້. ໂອ້ ຊິໄດ້ 30 ປາຍໂລ ປະມານ 30 ປາຍໂລເນາະ. ໂດຍ ອັນນີ້ກະບ່າວສວນກະຊິໄປ. ກຳລັງຊິເດີນທາງໄປຕໍ່ນີ້ເນາະ. ໂດຍ ຫາກະມາຮອດກີ້ໜຶ່ງ ອັນນີ້ເພິ່ນນັ່ງ ແລ້ວກະເພິ່ນນັ່ງ ອັນນີ້ມະຂາມແຫຼະທຸກຄົນ. ໂອ້ ຕຽມໃສ່ກະຕ່າກະໄດ້ບໍ່ ບ່າວສວນ? ໃສ່ກະຕ່ານຳແດ່. ໂອ້ ໃສ່ກະຕ່ານຳແດ່ ໃສ່ກະຕ່ານຳແດ່. ໃສ່ກະຕ່ານຳແດ່ ເພິ່ນກະຊິປົງໃສ່ກະຕ່ານີ້ ເພື່ອບໍ່ໃຫ້ມັນຕົກ ພີ່ນ້ອງ. ໂອ້ ເພິ່ນຮູ້ຈັກການຄ້າການຂາຍເດ້ພີ່ນ້ອງ ຮູ້ຈັກແບບວ່າເອົາເງິນຕໍ່ເງິນເນາະ ເພື່ອບໍ່ໃຫ້ສູນຫາຍ ເພິ່ນວ່າເນາະ. ເພິ່ນກະຢາກຕໍ່ໃຫ້ມັນໄດ້ທຶນໄດ້ກຳໄລມາອີກນະ. ບ່າວສວນກະສູ້ທົນຂະໜາດເນາະພີ່ນ້ອງ. ມັນຊິໄດ້ຫຼາຍປານໃດ ບໍ່ ທາງເຮົາກຳນົດນີ້ບໍ່ເຄີຍພາດວ່າ 30 ປາຍໂລນີ້ບໍ່ເຄີຍພາດ. ໂອ້ ບ່າວສວນເຄີຍປະມານ ພາດບາງເທື່ອກະໂລໜຶ່ງ. ປະມານນັ້ນ. ເພາະວ່າບ່າວສວນບໍ່ທັນມີຊິງບໍ່? ມີຫັ້ນແຫຼະ ຊື້ຊິງຫັ້ນແຫຼະ. ໂອ້ ຊື້ຊິງນຳ. ໂດຍ ໂອ້ ຊື້ຊິງນຳ ຊື້ຊິງຫັ້ນລະ. ແຕ່ແລກ ໂອ້ ໄດ້ຊິງນ້ອຍ ຕະມຸຕະມິແທ້ ພໍ່ແມ່ພີ່ນ້ອງ. ອັນນີ້ຊິງສະເພາະເຄື່ອງນ້ອຍໆເນາະ. ໂດຍ ເປັນເຄື່ອງຫຼາຍປານນີ້ ຊິງມັນກະປີນປັບແລ້ວພີ່ນ້ອງ. ຊິງກະບໍ່ໄດ້ໃຊ້ຫຼາຍ 5 ໂລ. 5 ໂລເນາະ ຊິງ 5 ໂລ. ບໍ່ໄດ້ຊິງໃຫຍ່. ແຕ່ຊິງນ້ອຍ. ອັນນີ້ກະ ໃສ່ກະຕ່າໄດ້ເນາະ. ບໍ່ໄດ້ຕັ້ງໃຈຢາກຊື້ມະຂາມ. ໄປເຫັນ ກະເລີຍໄປເຫັນ. ກະເລີຍໄປເຫັນ ບ່າວສວນກະຕິດຕໍ່ພໍ່ຄ້າໄວ້ວານນີ້. ໂອ້ ກັບພໍ່ຄ້າ ກະເລີຍໄປພໍ້ພໍ່ຄ້າ ແລ້ວກະ ໂທລະສັບໄດ້ມີຢູ່ບໍ່? ໂທລະສັບນະ ບ່າວສວນຍັງບໍ່ທັນໄດ້ໂທລະສັບ ບ່າວສວນຢາກໄດ້ໂທລະສັບ. ໂອ້ ບ່າວສວນຍັງບໍ່ໄດ້ໂທລະສັບ. ໂດຍ ແລ້ວຊິຕິດຕໍ່ກັບເຂົາແນວໃດຊະ? ບໍ່ ຄືບ່າວສວນໄປນັດໄວ້ແລ້ວ. ໂອ້ ນັດໄວ້ ມື້ນີ້ໄປສົ່ງຈັ່ງຊີ້ເນາະ. ໂດຍ ຄືວ່າບ່າວສວນຢາກແຈ້ງບ່າວບາງ. ບ່າວສວນຍັງບໍ່ທັນໄດ້ໂທລະສັບ ຢາກໄດ້ໂທລະສັບຕັ້ງໂຕະ. ໂອ້ ຢາກໃຫ້ເພິ່ນຊ່ອຍ ຢາກໃຫ້ເພິ່ນຊ່ອຍບ່າວສວນແດ່ ຢາກໃຫ້ເພິ່ນຊ່ອຍບ່າວສວນແດ່ ຢາກໄດ້ໂທລະສັບ ພໍໄດ້ຕິດຕໍ່ຫາໝູ່ຄູ່ ເງິນກະບໍ່ໄດ້ມີ ມີກະຊື້ຫັ້ນວິດນີ້. ຂໍໂທດຂໍອະໄພຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນ. ຍັງບໍ່ທັນໄດ້ໂທລະສັບ ເພາະວ່າເພິ່ນ ຍັງຕິດຕໍ່ກັນຍາກຢູ່ ໄດ້ໄປນັດປະເປົ້າຊື່ເນາະ. ໂດຍ ບາງເທື່ອກະຍ່າງໄປໂທໂທລະສັບນ້ອງ ນ້ອງຫັ້ນ ເນາະ. ໂດຍ ໂດຍ ອັນນີ້ກະຄືວ່າຍ່າງໄປໂທໂທລະສັບນ້ອງຕອນມາແຕ່ຕະຫຼາດຫັ້ນ. ວ່າຊິອອກໄປສົ່ງມະຂາມເດີ ປະມານນີ້ເນາະ. ເຮົາກະຊິອອກໄປແລ້ວໄດ໋ນີ້. ໄດ້ຈານເດີ. ເອົາ ດຽວບ່າວບາງຊິຖ່າຍວິຖີຊີວິດຂອງເອື້ອຍເພິ່ນພຸ້ນ ກຳລັງເຮົາສວນຢູ່ພຸ້ນເດ້ພີ່ນ້ອງເອີຍ. ໄລຍະເດີ ເປເກມ. ເດີນທາງປອດໄພ ບັດນີ້ຊື້ໄດ້ຂາຍໝານ ໃຫ້ໄດ້ກຳໄລຫຼາຍໆ ໄດ້ກຳໄລຫຼາຍໆ ໃຫ້ເປັນພໍ່ຄ້າໃຫຍ່. ໂອ້ ເພິ່ນມາບໍ່ໄດ້ຢູ່ເດ້ທຸກຄົນ. ໄປນະ ໄປທາງໜ້ານີ້ນະ ເປີດ ເປີດ ເປີດ. ເພື່ອໝາເນາະ ເພື່ອໝາໜາວເດ້. ເອີ ໜາວ ໜາວ ຄືວ່າຄັນວ່າເຮົາປະມານໄດ້ຫັ້ນ ຊິໄດ້ກຳໄລສອງຕໍ່. ບ່າວສວນມີເສື້ອທາງຫຼັງບໍ່? ມັນຄືເຍອະນັ້ນທາງໜ້າ. ໂອ້ ພໍໄດ້ນ້ຳມັນລົດນະບ່າວເອີຍນີ້. ຍັງບໍ່ໄດ້ໂທລະສັບນີ້. ຍັງຕິດຕໍ່ບໍ່ໄດ້. ຕິດຕໍ່ກັນຍາກຢູ່ເນາະ. ຕິດຕໍ່ກັນຍາກ ຍ່າງໄປຫານ້ອງ. ຢາກໄດ້ໂທລະສັບຕັ້ງໂຕະ. ສຳຜັດກະຫຼິ້ນບໍ່ເປັນໄດ໋ ບ່າວສວນນີ້ໄດ໋. ເອົາແບບອັນໂທສະບາຍເອົາ. ເອົາໄປກ່ອນ. ເອົາໄປ ໄປ ໂຊກດີ ໂຊກດີ. ໄປແລ້ວພີ່ນ້ອງເນາະ ໄປສົ່ງມະຂາມ ໄປສົ່ງມະຂາມຢູ່ເມືອງຊົນ. ເນາະ ອີ່ຫຼ້ອຍແກະມະຂາມຜູ້ດຽວເນາະ ແກະມະຂາມຖ້າພໍ່. ບັດໂຕຢູ່ຂັ້ນສາມນຳພໍ່ເຈົ້າ ເພິ່ນມີເອົາເສື້ອ ອັນ ມີເອົາເສື້ອນຳໝູ່ມັນຊ້ຳ. ລືມແລ້ວ ໄປເລີຍ. ອີ່ນາງເພິ່ນແກະມະຂາມຜູ້ດຽວແມ່ນເນາະ. ແກະໝົດຢູ່ບໍ່ອີ່ຫຼ້ອຍ? ແກະແຍະບໍ່ນີ້ ແຍະບໍ່? ຮະ ເຮັດຜູ້ດຽວແຍະຢູ່ບໍ່? ລູກບ່າວສວນແກະມະຂາມຜູ້ດຽວພີ່ນ້ອງ. ສະບາຍດີເປັນບໍ່? ຮະ ເປັນຢູ່. ສະບາຍດີ. ອີ່ຫຼ້ອຍກໍແກະເປັນເນາະ. ຂຶ້ນນັ່ງຕິ ນີ້ຂຶ້ນນັ່ງຢູ່ເຕງນີ້ຫຼ້ອຍ ນີ້ຂຶ້ນນັ່ງນີ້ໄວ້ ຂຶ້ນນັ່ງນີ້ ເຈົ້າກໍແກະນີ້. ອີ່ນາງເພິ່ນອັນແກະເປັນເດ້ພີ່ນ້ອງຫະ ເຫັນບໍ່? ເອົາ ຖິ້ມເສື້ອ ຖິ້ມເສື້ອ ຖິ້ມເສື້ອຄູ່. ເກັ່ງ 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 ເກັ່ງຫຼາຍ ເກັ່ງຫຼາຍ. ເປັນເດ້ພີ່ນ້ອງ ລູກບ່າວສວນ. ເອົາ ເອົາໄວ້ນີ້ ຈັກໜ້ອຍ ອັນນັ້ນ ລົມຊິພັດ. ເພິ່ນແກະເປັນ. ເອົາ ໃຫ້ເພິ່ນແກະເສຍຊະ. ພຸ້ນ ໄປເບິ່ງທາງພຸ້ນກ່ອນ ພໍ່ແມ່ພີ່ນ້ອງເນາະ. ທາງສາວນ້ອຍແມ່ບ່າວສວນເພິ່ນກຳລັງດັງໄຟໜຶ້ງເຂົ້າໜຶ້ງນ້ຳເນາະ. ຜູ້ນ້ອຍໄປເສີແລ້ວ ມີເຫັນ ນອນບໍ່? ໂອ້ຍ ສົມພໍມີເຫັນເພິ່ນ ມີເຫັນເພິ່ນ ພໍ່ແມ່ພີ່ນ້ອງເອີຍ. ທາງສາວນ້ອຍເພິ່ນກຳລັງອັນ ຊິໄດ້ໜຶ້ງເຂົ້າເນາະ. ແມ່ນ. ໂອ້ ບ່າວສວນໄປອັນມື້ເຊົ້ານີ້ຈັກໂມງກໍມື້ເຊົ້ານີ້? ແມ່ນ 3 ໂມງ. ປ້າ 3 ໂມງເຊົ້າພີ່ນ້ອງ. ມາກັນບ່ອງບ່າຍນີ້ແມ່ນບໍ່? ແມ່ນ. ເພິ່ນຫາກໍມາບ່ອງບ່າຍນີ້ ແຕ່ເດິກໄດ້ 3 ໂມງເນາະ. ແມ່ນ. ອາກາດເຢັນເດ້ພີ່ນ້ອງເອີຍ ແຕ່ເດິກແຕ່ເຊົ້າອີ່ຫຼີ. ແຕ່ເຊົ້າ ເພາະວ່າ ຄັນໄປຊ່ອຍກໍມີທັນໝູ່ເນາະ. ແມ່ນ. ໄປຊິດັງໄຟໜຶ້ງເຂົ້າເດີ. ປ້າໂທ້ ລົມພັດໆເຂົ້າມາໃນນີ້ເນາະ. ແມ່ນ. ນີ້ໂຕທາງພື້ນນີ້ມັນຍັງພັດເຂົ້າມາຢູ່ທຸກຄົນ. ດັງໄຟຫຍ້ານີ້ ຂີດໄດ້ຢູ່ບໍ່? ຕິດໄດ້ຢູ່. ເດ້ ຕິດເລີຍ. ດັງໄຟໜຶ້ງເຂົ້າພີ່ນ້ອງ. ບັນຍາກາດຕອນແລງໆເນາະ ກໍເລີຍໄດ້ມາຖ່າຍພາບແຕ່ເພິ່ນເປາະມະຂາມເນາະ ເປາະມະຂາມໄປສົ່ງ ແລ້ວບ່າວສວນກຳລັງເດີນທາງອອກໄປແລ້ວ. ກໍຊິຄ່ຳຢູ່ເນາະ ເພິ່ນມາເນາະ. ບໍ່ໄດ້ຄ່ຳ. ໄດ້ຄ່ຳບໍ່? ແມ່ນ. ຢ້ານວ່າໄປຖ້າພໍ່ຄ້າອີກ. ບໍ່ ໄປຖາມແລ້ວເມື່ອວານ ຕອນຄ່ຳໆ ກະເພື່ອໄປເພື່ອມາເນາະ. ແມ່ນ. ຄ່ອຍໄປຄ່ອຍມາ. ເພິ່ນກໍໄດ້ໄປພີ່ນ້ອງເນາະ ສູ້ທົນດີ້ນລົນຂະໜາດ. ຜູ້ທາງເມນີ້ກໍໄປຫາກົບຫາຂຽດມາໄວ້ຂາຍຄືກັນໄດ໋ ເພື່ອຊິໄດ້ຕື່ມກັນນະ. ເພື່ອຊິໄດ້ຕື່ມກັນ ຕື່ມກັນ ຈ່າຍຄ່າງວດລົດນັ້ນແຫຼະພີ່ນ້ອງເອີຍເນາະ. FC ກໍເປັນຫ່ວງເພິ່ນ ກໍເປັນກຳລັງໃຈໃຫ້ເພິ່ນແຫຼະ ພໍ່ແມ່ພີ່ນ້ອງເອີຍ. ເຮັດຈັ່ງໃດແຫຼະ ເຮົາມັນກະ ໃຜກະຢາກໄດ້ຄືກັນເນາະ ແຕ່ກະໄດ້ມາແລ້ວກະສູ້ທົນຄືວ່າແຫຼະ ເພາະວ່າເປັນໜີ້ເດ້ໂຕນີ້ເນາະ. ເປັນໜີ້ເປັນສິນເຂົາ ເປັນໜີ້ກ້ອນໃຫຍ່ເລີຍກໍວ່າໄດ້ເດ້. ຖ້າວ່າເພິ່ນມາເອົາໃນເງິນທີ່ເຮົາຈ່າຍໄປ ສົມມຸດເຮົາຈ່າຍໄປ 4-5 ລ້ານ ກໍໝົດໄປຊື່ເນາະ. ແມ່ນ. ເພິ່ນກໍເອົາໄປຊື່ໆແຫຼະ. ເອົາ ເພິ່ນກຳລັງດັງໄຟຢູ່ພີ່ນ້ອງ. ໂອ້ ນານຕິດເນາະ ເພາະມັນລົມເນາະ ລົມພັດໄປພັດມາກໍຍາກເດ້ພີ່ນ້ອງ ດັງໄຟນີ້. ຫາກມີຍາກຄືຍາມຝົນເນາະ. ແມ່ນ. ຍາມຝົນນີ້ຍາກຫຼາຍໂຕນີ້ເນາະ. ຄັນໄປດັງແບບກາງເດີ່ນແບບນີ້ນີ້ ເພາະເລີຍພໍ່ແມ່ພີ່ນ້ອງ ດັງບໍ່ໄດ້ເລີຍເນາະ. ໂອ້ ໝໍກິມໄປເຊີແລ້ວ ໝໍກິມນີ້. ໄປຫຼິ້ນ. ໂອ້ ໄປຫຼິ້ນແລ້ວເນາະ. ໄປເຮືອນປ້າ. ກີ້ໜຶ່ງຫັ້ນກຳລັງເປາະມະຂາມຢູ່ ກໍຊິເມື່ອຍເປາະແລ້ວເດັກນ້ອຍ ຕາມພາສາເຂົາທຸກຄົນເອີຍ. ກາງຄືນກໍໄປເບິ່ງໜັງ. ໄປເບິ່ງໜັງຢູ່ພຸ້ນ. ແມ່ນ. ຢູ່ພີ້ຍັງໄມ່ມີໂທລະທັດ ຍັງໄມ່ມີໄຟຟ້າເນາະ. ຄິດເຫັນບັນຍາກາດແຕ່ເກົ່າ ພໍ່ແມ່ພີ່ນ້ອງເອີຍ ບໍ່ມີໂທລະທັດກໍໄປອາໄສເບິ່ງເຮືອນປ້າເຮືອນລຸງ ບ່ອນທີ່ເພິ່ນມີຫັ້ນແຫຼະເນາະ. ບັດເຂົາໃຫຍ່ເຂົານັ້ນມາຫາກຊິ ເຂົາຫາກສູ້ທົນດີ້ນລົນເນາະ ພໍ່ແມ່ພີ່ນ້ອງເນາະ. ໂອ້ຍ ດັງໄຟກໍລຳບາກອີ່ຫຼີເນາະ ຕອນນັ້ນໄປລີ້ດັງຢູ່ກະແຈພຸ້ນ ພໍ່ແມ່ພີ່ນ້ອງ. ໂອ້ຍ ມັນມີຕິດເນາະ ມັນລົມອີ່ຫຼີເດ້ພີ່ນ້ອງເອີຍ ລົມພັດລົມຕີອີ່ຫຼີນີ້ຮະ. ມັນລຸກຢູ່ບໍ່ ອັນກະໄພເຈົ້າ? ລຸກຢູ່ ແຕ່ວ່າມັນລົມພັດນີ້. ມື້ເຊົ້ານີ້ກໍຈົນແຕ່ມືດໆ ເຂົາໄປກິນມາ. ໂອ້ ເພິ່ນມາທາງພີ້. ແມ່ນ. ແລ້ວເພິ່ນ ກິນເຂົ້າແລ້ວໄປ ກິນເຂົ້າແລ້ວກັບໄປຂາຍອີກ. ແມ່ນ. ເພິ່ນກັບໄປທາງເລີດແລ້ວບັດນີ້? ຢູ່ອັນນັ້ນຄຳປາແນ. ໂອ້ ກັບໄປຄຳປາແນອີກ. ແມ່ນ ໄດ້ເຂົ້າບ້ານໃຫຍ່. ໂອ້ ໂຄ້ງໄປພຸ້ນເນາະ ບໍ່ໄດ້ໂຄ້ງຂຶ້ນພີ້ເນາະ. ແມ່ນ. ວ້າຍ ເພິ່ນໄປຂາຍເຄື່ອງພໍ່ແມ່ພີ່ນ້ອງ. ຢ່າວ່າແລ່ນສວນກັນກັບເຂົາ ບາງຄົນເຂົາແລ່ນຂຶ້ນເນາະ ເຈົ້າແລ່ນລົງມາ ກໍຂາຍແຕ່ເພິ່ນລົງມາ ເອົາແບບນັ້ນເລີຍໂລດ. ເຂົາກິນເຂົ້າແລ້ວໄປຕໍ່. ລູກກໍຢາກກິນຂະໜົມຢູ່ບໍ່ ຕອນພໍ່ມາກະ? ໂອ້ຍ ລຸກແຕ່ເຊົ້າພຸ້ນ. ແຕ່ຕາມ ຢາກກິນຂະໜົມ ເຂົ້າປາກເຂົ້າຈີ່. ວ້າຍ ວ່າ ຕາມພາສາເດັກນ້ອຍເນາະ. ແມ່ນ. ກໍໄດ້ເອົາໃຫ້ກິນຢູ່ບໍ່? ກິນຢູ່. ກິນກໍຊື້ເອົາ. ໂອ້ ໄດ້ຊື້ເອົາ. ເພາະວ່າບໍ່ມີທຶນ ບໍ່ມີກຳໄລແລ້ວ. ຊື້ເອົາແຫຼະ. ຊັ້ນກໍກຳໄລໝົດເດ້ເນາະ. ແມ່ນ. ບ່າວສວນເພິ່ນວ່າຊື້ເອົາໄດ້ເນາະ. ເພາະວ່າເພິ່ນຂາຍເດ້. ກະຊັ້ນນີ້ກຳໄລມີເຫັນເລີຍເດ້ ໄປໃຫ້ລູກກິນເນາະ. ແມ່ນ. ຜູ້ໜຶ່ງກໍຊິກິນເຂົ້າປາດ ຜູ້ໜຶ່ງກິນເຂົ້າຈີ່ ຜູ້ໜຶ່ງກິນຂະໜົມ. ເອົາໄວ້ບັດບ່າວສວນນັ້ນ ຕັ້ງໂຕໄດ້ມີທຶນພຸ້ນແຫຼະ ເພິ່ນຈຶ່ງຊິໃຫ້ລູກກິນເນາະ. ແມ່ນ. ອັນນີ້ຍັງບໍ່ທັນໄດ້ນີ້ ຄັນລູກກິນໝົດແລ້ວກໍແລ້ວເດ້. FC ກໍເປັນຫ່ວງຢ້ານແນວນັ້ນແຫຼະ ຢ້ານວ່າ ບ່າວສວນຂາຍເຄື່ອງແລ້ວລູກເຫັນແລ້ວລູກກິນໝົດ ເດຊິມີກຳໄລບໍ່ວະ. ເພິ່ນກໍມີໃຫ້ລູກກິນໄດ໋. ຜູ້ນ້ອຍກໍລຸກແຫຼະ. ຈະກິນແລ້ວເນາະ ເດັກນ້ອຍ ພີ່ນ້ອງເຫັນຂະໜົມກໍເຈີ. ໂອ້ຍ ລຳບາກຂະໜາດດັງໄຟກໍໄດ້. ເດ້ນີ້ ເອົາສັງກະສີນີ້ເດ້ໄປຂັງໄວ້ນີ້ ເພິ່ນຂັງໂຊນແຕ່ວ່າ ເດັກນ້ອຍເຕະສັງກະສີນີ້ກໍເອົາໄວ້ແລ້ວນີ້ ເບິ່ງອີກເລີຍ ເອົານີ້ ເອົາ ໂອ້ ເອົ້າ ບໍ່ມີຕະຫຼັກເລີຍພີ່ນ້ອງ. ນະ ໄດ້ຢູ່ ຢູ່ເນາະ. ຢູ່ຈຶກບາດນີ້ ອີນາງ ອີນາງພິນໄປໃສແຫຼະ ເອື້ອຍເຈົ້າໄປໃສ? ສ່ຳຝາແຝດເລີຍທຸກຄົນ ສ່ຳຝາແຝດເລີຍ. ນອນກາງຄືນອີອັນນີ້ກໍຜືນໜຶ່ງ. ໂອ້ ບໍ່ໃຫ້ເອື້ອຍຜືນໜຶ່ງ. ຜ້າຫົ່ມ. ແມ່ນ. ຄົນລະຜືນເລີຍ. ແມ່ນ. ບ່າວຖາມແດ່ ໜາວບໍ່ກາງຄືນນະ ສະແງດບໍ່? ສະແງດວ່າ ຮະ? ໜາວ ບໍ່ໄດ້ອາບນ້ຳ. ແມ່ນເພິ່ນຕິດແກ້ມນະ ຫຶ? ແກ້ມນ້ອຍໆນີ້ນະ ແກ້ມນ້ອຍໆ ມະຂາມຕິດແລ້ວ ນີ້ ອາບນ້ຳນີ້ໜາວບືນໆເລີຍຫະ. ກາງຄືນກໍນອນນຳພໍ່ເດີ. ໂອ້ ນອນນຳພໍ່ເນາະ. ບ່າວກິມໄດ້ນອນນຳໃຜເລີ? ນອນນຳແມ່. ກິນກໍນອນນຳແມ່. ຜູ້ນັ້ນກໍນອນນຳພໍ່ພຸ້ນແຫຼະ. ພາກັນຕິດພໍ່ເນາະ. ແມ່ນ. ພໍ່ກໍໄປຕະຫຼາດແລ້ວ ພໍ່ໃຫ້ປູມໃຫ້ຜ້າຫົ່ມແຫຼະ. ລູກແຫຼະ ລູກໃຫ້ຜ້າຫົ່ມນອນ. ລະວັງມັນລົ້ມເດ້ລອຍ ລະວັງມັນລົ້ມທັບເດ້. ເອົາ ສ່ຳນີ້ແຫຼະທຸກຄົນ. ອັນນີ້ຄືສວນຜັກເພິ່ນເດີທຸກຄົນເດີ ສວນຜັກບ່າວສວນເນາະ ກຳລັງເປັນໝາກນະ. ດຽວຄລິບຕໍ່ໄປພໍ່ແມ່ພີ່ນ້ອງ ບໍ່ວ່າງຈະເຮົາໄປຣີວິວອັນສວນເພິ່ນໃຫ້ເບິ່ງເນາະ ຕົວໃດມັນເປັນໝາກເປັນອັນນີ້ແລ້ວ ພໍໄດ້ເພິ່ນເກັບກິນເປັນອາຫົງອາຫານ ປຸງແຕ່ງອາຫານລະບໍ່ ຫຼືວ່າຈັ່ງໃດ ຕິດຕາມຕອນຕໍ່ໄປ. ຄລິບນີ້ບໍ່ວ່າງຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດທຸກຄົນແຫຼະເນາະ ທີ່ມາຮັບຊົມ ແລະ ຕິດຕາມເບິ່ງວິຖີຊີວິດຄອບຄົວບ່າວສວນ ພໍ່ແມ່ພີ່ນ້ອງ. ເອົາ ວິດີໂອໜ້າພໍ້ກັນໃໝ່. ສະຫວັດດີຄັບ ສະບາຍດີ.